ມາແຕ່ຊ່ອງຂອງແມ່ນີ້. ບໍ່ ໄປໃສນີ້? ເລາະນີ້ ໄປໂລດ ຢາກລົງໝ່ຳນະ. ຕອນນີ້ອາຫານ ເຂດອາຫານ ເປັນເຄື່ອງ ເປັນຊຸບເປີມາເກັດ ເພິ່ນຈະບອກລາຍລະອຽດຢູ່ໃນນີ້ເລີຍ ທີ່ວ່າຈະມີເບີໂທ ວັອດແອັບ ຢູ່ໃນ ເຮົາສາມາດຕິດຕໍ່ນີ້ໄດ້. ເປັນເຄື່ອງນີ້ ນີ້ແມ່ນມາແຕ່ຝຣັ່ງເນາະ ຈາກປາຣີ ນີ້ເປັນໄປ ເປັນເສື້ອ ເປັນຜ້າປູນອນ ໂບດີ້ສະໄຕ ເປັນຮ້ານຂາຍເຄື່ອງແຟຊັ່ນ. ຈຸດນີ້ກໍຈະເປັນເບື້ອງໜ້າເນາະ ທີ່ນີ້ເປັນຕຶກພາກຊັນ ສ່ວນເບື້ອງນີ້ຈະເປັນຖະໜົນຄູວຽງພີ່ນ້ອງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ ພາຍຫຼັງທີ່ວ່າໄດ້ຮັບຊົມພາບບັນຍາກາດໃນຕອນທີ່ແລ້ວ. ບັດນີ້ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມທາງຮ້ານຢູ່ທາງເບື້ອງຫຼັງຂອງຂ້າພະເຈົ້າເອງເນາະ ຈະເປັນຮ້ານສັບພະສິນຄ້າອາຫານ ຂາຍເຄື່ອງຕ່າງໆ ຢູ່ໃນຊັ້ນໃຕ້ດິນເນາະ ຢູ່ໃນພາກຊັນນະ. ຈະພາທ່ານຜູ້ຊົມໄປຮັບຊົມ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບັນນາເດີ້ທ່ານຜູ້ຊົມ ເພື່ອຈະໄດ້ຮັບຄລິບວິດີໂອໃໝ່ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ໄປຮັບຊົມເບື້ອງໃນກັນພີ່ນ້ອງ ໄປເບິ່ງວ່າເພິ່ນຈະມີສິນຄ້າປະເພດໃດຂາຍຢູ່ໃນນັ້ນພີ່ນ້ອງ ໄປ. ນີ້ກໍຖືວ່າຈະ ພາຍຫຼັງທີ່ໄດ້ຮັບຊົມໃນຈາກຕອນທີ່ແລ້ວພີ່ນ້ອງ ຈະມາເບິ່ງເບື້ອງໃນເພິ່ນຂາຍຫຍັງແຫຼະນີ້. ເຂົ້າມາປຶບກໍຈະມີທາງຮ້ານຂາຍປະເພດເສື້ອຜ້າທີ່ຢູ່ໃນນີ້ ວ່າກະໄດ້ເຄີຍມາເລາະ ແຕ່ບໍ່ໄດ້ເອົາມາບັນທຶກວິດີໂອໃຫ້ທ່ານຜູ້ຊົມມາ. ມື້ນີ້ໄດ້ມີໂອກາດຈະໃຫ້ຜູ້ຊົມໄດ້ມາຮັບຊົມເນາະ. ມີຮ້ານຂາຍໂດຣນພີ່ນ້ອງ ໃຈມັກຢູ່ ແຕ່ວ່າລາຄາມັນແພງ ຢາກໄດ້ ມັນແພງ. ຊັ້ນທີໜຶ່ງກໍຈະເປັນຫ້າງຮ້ານຂາຍປະເພດເສື້ອຜ້າຕ່າງໆ ເຄື່ອງນຸ່ງຂອງຖື ສ່ວນຊັ້ນໃຕ້ດິນກໍຈະເປັນປະເພດຂາຍອາຫານພີ່ນ້ອງ. ຈະພາທ່ານຜູ້ຊົມລົງໄປຊັ້ນໃຕ້ດິນ. ເອົ້າ ມາແຕ່ຊ່ອງຂອງແມ່ນີ້. ບໍ່ ໄປໃສນີ້? ເລາະນີ້ ໄປໂລດ ຢ່າເຮັດບັກໝ່ຳນະ. ຈຸດທີ່ຜູ້ຊົມເຫັນກໍຈະເປັນຊັ້ນທີໜຶ່ງເນາະ ຊັ້ນທີໜຶ່ງ. ບັດນີ້ຈະພາໄປຊັ້ນໃຕ້ດິນ ຈະເປັນຂາຍອາຫານຕ່າງໆ ໄປເບິ່ງ. ນີ້ຜູ້ຊົມຢູ່ໃນຊັ້ນໃຕ້ດິນກໍຈະເປັນຮ້ານປະເພດຂາຍອາຫານ ນີ້ເຮົາກໍສາມາດຊື້ແລ້ວມານັ່ງກິນຢູ່ໃນນັ້ນ. ກ່ອນອື່ນຕ້ອງຂໍຂອບໃຈ FC ນະຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ນີ້ກໍຖືວ່າທາງຮ້ານຢູ່ພາຍໃນນີ້ກໍຖືວ່າ ນີ້ກໍມີຜູ້ຄົນມາໃຊ້ບໍລິການ ມານັ່ງກິນຢູ່ໃນຈຸດນີ້. ພຸ້ນ ຈະໄປທາງນີ້ພີ່ນ້ອງ ໃຫ້ຜູ້ຊົມໄດ້ເຫັນເລີຍວ່າຈະເປັນປະເພດແບບໃດເພິ່ນຂາຍຢູ່ໃນຈຸດນີ້. ຖ້າເປັນແຂກ ຫຼືວ່ານັກທ່ອງທ່ຽວມາເນາະ ໃນແຕ່ລະຊັ້ນເພິ່ນກໍຈະມີແຜນທີ່ໃຫ້ທ່ານຜູ້ຊົມຢູ່ແບບນີ້ ນີ້ ເພື່ອສະດວກສະບາຍໃນການໄປ ຈະໄປທາງນີ້. ຄືຈຸດນີ້ກໍຈະເປັນຢູ່ ເອົາງ່າຍໆ ຖືວ່າເຮົາຢືນຢູ່ຈຸດນີ້ເນາະ ຢືນຢູ່ຈຸດນີ້ ຈຸດນີ້ ຕົວນີ້ກໍຄືອາມາຊອນ ນີ້ກໍຈະເຮັດຢູ່ໃນຕົວນີ້ ອາມາຊອນ ກໍຈະຍ່າງໄປທາງນີ້ ຈະມີປະຕູຢູ່ເບື້ອງນີ້ເນາະພີ່ນ້ອງ. ນີ້ກໍຈະເປັນຟູດ ສ່ຳນີ້ ອາຫານ ເຂດອາຫານ ເປັນເຄື່ອງ ເປັນຊຸບເປີມາເກັດ ເພິ່ນຈະບອກລາຍລະອຽດຢູ່ໃນນີ້ເລີຍ ຖືວ່າຈະມີເບີໂທ ວັອດແອັບ ຢູ່ໃນ ເຮົາສາມາດຕິດຕໍ່ນີ້ໄດ້ເນາະ. ຖືວ່າສະດວກສະບາຍ ຖ້າເຮົາຂຶ້ນມາສັງເກດທີ່ສຸດລະແມ່ນມາເບິ່ງປ້າຍນີ້ກ່ອນພີ່ນ້ອງ ແຜນທີ່ທີ່ເພິ່ນແນະນຳຈະໄປຈຸດໃດ ເພິ່ນໃຫ້ເບິ່ງຢູ່ໃນນີ້. ສັງເກດລິບ ລິບຈຳພວກນີ້ ນີ້ ຈະພາຜູ້ຊົມເລາະເບິ່ງ ຮັບຊົມວ່າມີຫຍັງຢູ່ພາຍໃນຊັ້ນໃຕ້ດິນ ເປັນປະເພດເຄື່ອງສຳອາງ. ຈຸດນີ້ຈະເປັນເຄື່ອງສຳອາງ. ນີ້ກໍຖືວ່າມາທາງນີ້ກໍຈະຂຶ້ນລິບໄປຊັ້ນໜຶ່ງຄືເກົ່າພີ່ນ້ອງ. ເປັນເຄື່ອງນີ້ ນີ້ແມ່ນມາແຕ່ຝຣັ່ງເນາະ ຈາກປາຣີ. ນີ້ເປັນໄປ ເປັນເສື່ອ ເປັນຜ້າປູນອນ ເປັນຜ້າຫົ່ມ ຖືວ່າຊຸດເຄື່ອງນຸ່ງນີ້ກໍຈະມາ ຫຼືວ່ານຳເຂົ້າຈາກປະເທດຝຣັ່ງ. ນີ້ສັງເກດງ່າຍໆ ຄືເປັນຈຸດທີ່ເພິ່ນສະແດງໃຫ້ເຫັນຫໍທອບເຟວເນາະ ຫໍອີເຟວ ອີເຟວ ພາກຊັ້ນຊຸບເປີມາເກັດ. ບາດນີ້ຈະຂຶ້ນໄປຊັ້ນທີໜຶ່ງຄືເກົ່າພີ່ນ້ອງ. ສ່ວນຊັ້ນອື່ນໆຫັ້ນກະມັນຍັງບໍ່ທັນມີຫຼາຍພີ່ນ້ອງ. ໂດຍລວມກໍຈະເປັນຢູ່ຊັ້ນໃຕ້ດິນ ແລະ ຊັ້ນທີໜຶ່ງ ຄົນຫຼາຍ. ນີ້ຈະມີສອງ ສາມ ສີ່ຊັ້ນ. ຈະຂຶ້ນໄປຊັ້ນທີສອງ ຈະມີຫຍັງພີ່ນ້ອງ? ພາຜູ້ຊົມໄປເບິ່ງແຕ່ລະຊັ້ນກ່ອນ. ກ່ອນອື່ນຕ້ອງຂໍຂອບໃຈ FC ນະຮະ ທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບຄລິບວິດີໂອໃໝ່ໆ ມາໃຫ້ບັນດາທ່ານຜູ້ຊົມໄດ້ຮັບຊົມ. ໂອ້ ມາຊັ້ນທີສອງກໍຈະເປັນປະເພດນີ້ພີ່ນ້ອງເນາະ ຈະເປັນຮ້ານຂາຍເກີບ ເຄື່ອງເກຣດແພງພີ່ນ້ອງເບິ່ງນີ້ນະ ເປັນຮ້ານຂາຍເກີບນີ້. ສະປາຍເດີຄິງ ຮ້ານຂາຍເກີບ. ຊັ້ນທີສອງຈະເປັນປະມານນີ້ພີ່ນ້ອງ. ນີ້ຖືວ່າສວຍງາມ ການຈັດແຈງຕ່າງໆ. ນີ້ເປັນຮ້ານຂາຍເກີບ. ໂບດີ້ສະໄຕ ເປັນຮ້ານຂາຍເຄື່ອງແຟຊັ່ນຂອງຜູ້ຍິງ. ນີ້ຈະເປັນຂອງຜູ້ຍິງພີ່ນ້ອງ. ບັດນີ້ຈະຂຶ້ນໄປຊັ້ນທີສາມ ໄປເບິ່ງວ່າຈະມີປະເພດແນວໃດ. ນີ້ເຫັນບໍ່ ປະຕູອອກຊັ້ນສອງ. ໂອ້ ຊັ້ນສາມເພິ່ນຍັງບໍ່ເປີດພີ່ນ້ອງ. ນີ້ເພິ່ນຈະວ່າ ນີ້ ຫ້າມຈອດລົດຕັນທາງສັນຈອນ. ໃຜລະເມີດຈະປັບໃໝ 500 ຫຼຽນພີ່ນ້ອງ. ນີ້ຄືວ່າຊັ້ນທີສາມ ທີສີ່ ສາມ ສີ່ ຫ້າ ຖືວ່າຍັງມືດຕຶບຢູ່ ຖືວ່າຍັງບໍ່ໄດ້ເປີດພີ່ນ້ອງ. ເພິ່ນເປີດຮອດແຕ່ຊັ້ນທີສອງ. ນີ້ ແນມລົງໄປຊັ້ນທີໜຶ່ງ. ນີ້ຊັ້ນທີໜຶ່ງ ທີ່ທ່ານຜູ້ຊົມເຫັນໃນນີ້. ຕອນນີ້ຂ້າພະເຈົ້າໄດ້ຢູ່ຊັ້ນທີສອງ ຫຼັງຈາກນັ້ນຈະກັບລົງໄປຊັ້ນໜຶ່ງອີກ ພີ່ນ້ອງໄປ. ວ້າວບິວຕີ້ ວ້າວບິວຕີ້ ເປັນເຄື່ອງສຳອາງ. ລົງໄປຊັ້ນທີໜຶ່ງ. ມາສັງເກດເບິ່ງແລ້ວ ຄົນນີ້ກໍຖືວ່າຫຼາຍ ກໍຈະມີມື້ບຸນ ຫຼືວ່າມີງານ ຂໍໂທດ ຈະມີງານ ກໍຈະມີຄົນຫຼາຍແດ່. ຖ້າວ່າມື້ປົກກະຕິກໍຈະບໍ່ຫຼາຍປານນີ້ພີ່ນ້ອງ ເພາະວ່າເຄີຍມາໃນມື້ປົກກະຕິ ຄົນກໍຈະບໍ່ຫຼາຍ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນທີສອງກໍຈະສິ້ນສຸດພຽງເທົ່ານີ້. ບັດນີ້ຕອນຕໍ່ໄປຈະນຳພາທ່ານຜູ້ຊົມໄປເບິ່ງພາບບັນຍາກາດທາງເບື້ອງນອກ ເບື້ອງທາງເຂົ້າມາເນາະ ຈະເປັນແນວໃດ ຈະໃຫ້ທ່ານຜູ້ຊົມໄປຮັບຊົມພີ່ນ້ອງ. ນີ້ຄືຈະເປັນໃນສ່ວນທາງເບື້ອງນອກ ເຊິ່ງຕິດກັບຖະໜົນຄູວຽງພີ່ນ້ອງ. ຢູ່ເບື້ອງນັ້ນເປັນຖະໜົນຄູວຽງ. ນີ້ກໍຈະມີຄົນກຳລັງເດີນເຂົ້າມາ ມາທີ່ວ່າມາຮັບຊົມ ມາຫຼິ້ນໃນເທດສະການ ຫຼືວ່າງານອາຫານລາວໄທເນາະ. ນີ້ ຢູ່ໃນເຂດເບື້ອງນອກເພິ່ນກໍຈະມີຂາຍເຄື່ອງຫຼິ້ນຂອງເດັກນ້ອຍ ເຄື່ອງຫຼິ້ນເດັກນ້ອຍທີ່ເຫັນຢູ່ໃນນີ້. ນີ້ ພາກສັ້ນ. ເປັນຈັ່ງໃດທ່ານຜູ້ຊົມ ທ່ານຜູ້ຊົມທີ່ເຫັນຢູ່ໃນນັ້ນ ກໍຈະເປັນລົດທີ່ມາຕັ້ງແຕ່ເບື້ອງຕະຫຼາດເຊົ້າ ໄຟແດງຕະຫຼາດເຊົ້ານີ້ ກໍຈະເຫັນລົດກຳລັງເຂົ້າມາ ຖືວ່າມື້ນີ້ກໍລົດຫຼາຍເນາະ ລົດຕິດພີ່ນ້ອງ ຕິດນະ ຖືວ່າໃຜໆກໍຕ້ອງການມາເບິ່ງໃນງານເທດສະການອາຫານ ຖືວ່າດົນໆມີເທື່ອໜຶ່ງຈັດ ກໍເລີຍວ່າເຮັດໃຫ້ລົດສັນຈອນຢູ່ຕາມຖະໜົນຄູວຽງເນາະ ມາຫາພາກສັ້ນກໍຖືວ່າຫຼາຍພໍສົມຄວນພີ່ນ້ອງ. ສ່ວນທາງເບື້ອງນີ້ກໍຈະມາທາງຖະໜົນຄູວຽງ ມາທາງໂສກຜາຫຼວງພີ່ນ້ອງ ຄືເຫັນນີ້ເນາະ. ນີ້ ຄືຈຸດນີ້ກໍຈະເປັນຖະໜົນຄູວຽງທີ່ທ່ານຜູ້ຊົມເຫັນຢູ່ໃນນີ້ ລົດກຳລັງມາພີ່ນ້ອງ ຫຼືວ່ານີ້ຫຼາຍ ເບື້ອງນັ້ນກໍຈະເປັນລົດຈອດຢູ່ ເບື້ອງນີ້ກໍຈະເປັນລົດມາ. ອັນນັ້ນກໍເປັນພາບບັນຍາກາດໃນຍາມກາງຄືນ ຫຼືວ່າຍາມຫົວແລງ ຢູ່ໃນໃຈກາງເມືອງນະຄອນຫຼວງວຽງຈັນເອງພີ່ນ້ອງ. ຈຸດນີ້ກໍຈະເປັນເບື້ອງໜ້າເນາະ ທີ່ນີ້ເປັນຕຶກພາກສັ້ນ ສ່ວນເບື້ອງນີ້ຈະເປັນຖະໜົນຄູວຽງພີ່ນ້ອງ. ຂ້າງໜ້າກໍເປັນບ່ອນຈອດລົດທີ່ວ່າແຂກມາຮັບຊົມມາຫຼິ້ນ ຖືວ່າຢູ່ໃນນີ້ເນາະ ຄືຮ້ານສັບພະສິນຄ້າ ຮ້ານຊຸບເປີມາເກັດທີ່ຢູ່ໃນຕຶກດັ່ງກ່າວພີ່ນ້ອງ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນທີ 2 ກໍສິ້ນສຸດລົງພຽງເທົ່ານີ້. ຕອນທີ 3 ຈະນຳພາທ່ານຜູ້ຊົມໄປຮັບຊົມເສັ້ນທາງອອກຈາກພາກສັ້ນໄປພຸ້ນແຫຼະ ທາງປະຕູໄຊ ຈະມີລົດຕິດແບບໃດນັ້ນ ໄປຕິດຕາມຕອນຕໍ່ໄປພີ່ນ້ອງ. ຕອນນີ້ຂໍລາກ່ອນ.